ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງການສໍ້ລາດບັງຫຼວງຄົບຮອບ 22 ປີ ເຊິ່ງວ່າໄດ້ຈັດຂຶ້ນໃນວັນທີ 22 ມັງກອນ 2026 ໂດຍການເປັນປະທານຂອງສະຫາຍ ໄຊລືຊາ ອິນຊີຊຽງໃໝ່ ປະທານຄະນະກວດກາພັກກະຊວງ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ເຊິ່ງສະຫາຍ ໄຊລືຊາ ອິນຊີຊຽງໃໝ່ ໄດ້ກ່າວວ່າ ການສໍ້ລາດບັງຫຼວງ ແມ່ນອາຊະຍາກຳໜຶ່ງທີ່ເກີດຂຶ້ນໃນກົງຈັກການຈັດຕັ້ງຂອງລັດ, ເອກະຊົນ ແລະ ສັງຄົມ, ເປັນໄພອັນຕະລາຍທີ່ສົ່ງຜົນກະທົບຮ້າຍແຮງ ທີ່ສ້າງຄວາມເສຍຫາຍ ແລະ ກົດໜ່ວງຖ່ວງດຶງຕໍ່ການພັດທະນາເສດຖະກິດສັງຄົມຂອງປະເທດຕ່າງໆ, ບໍ່ວ່າຈະແມ່ນປະເທດນ້ອຍ ຫຼື ໃຫຍ່, ປະເທດທຸກຍາກ ຫຼື ຮັ່ງມີກໍຕາມ, ກໍລ້ວນແຕ່ມີຜົນກະທົບເຊັ່ນດຽວກັນ, ເພາະວ່າວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ເປັນວຽກງານທີ່ຕິດພັນກັບທຸກໆຂົງເຂດວຽກງານ, ເປັນວຽກທີ່ຄະນະພັກແຕ່ລະຂັ້ນຕ້ອງຮັບຜິດຊອບໂດຍກົງ, ຕ້ອງເຮັດເປັນປົກກະຕິ, ຕໍ່ເນື່ອງ ແລະ ຂາດບໍ່ໄດ້ ສຳລັບການນຳພາຂອງພັກ ແລະ ການຄຸ້ມຄອງລັດ. ນອກຈາກນີ້, ສະຫາຍຍັງໄດ້ຮຽກຮ້ອງເຖິງບັນດາຜູ້ເຂົ້າຮ່ວມກອງປະຊຸມໃນຄັ້ງນີ້ ຈົ່ງພ້ອມກັນຍົກສູງຄວາມຮັບຜິດຊອບ ເພື່ອນຳໄປໝູນໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງຢ່າງປະດິດສ້າງ, ຖືກຕ້ອງຕາມຫຼັກການ, ແທດເໝາະກັບສະພາບຕົວຈິງໃນແຕ່ລະໄລຍະ ແລະ ແຕ່ລະຂົງເຂດວຽກງານຂອງຕົນ ແລະ ຍັງໄດ້ກ່າວເຖິງຄວາມເປັນມາຂອງວັນຕ້ານການສໍ້ລາດບັງຫຼວງສາກົນ ແລະ ຄວາມຮູ້ພື້ນຖານກ່ຽວກັບວຽກງານການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ໃນຕອນທ້າຍ, ສະຫາຍຍັງໄດ້ຮຽກຮ້ອງມາຍັງຄະນະກວດກາທຸກຂັ້ນ, ສະມາຊິກພັກທຸກສະຫາຍ, ພະນັກງານລັດຖະກອນ ແລະ ຜູ້ເຮັດວຽກງານກວດກາ ຈົ່ງເພີ່ມທະວີຄວາມຮັບຜິດຊອບໃນການເປັນເຈົ້າການ ເຮັດໜ້າທີ່ວຽກງານກວດກາຢ່າງໜັກແໜ້ນ, ເຂັ້ມແຂງ ແລະ ນຳໄປຈັດຕັ້ງຜັນຂະຫຍາຍໃຫ້ມີໝາກຜົນສຳເລັດໃນໜ້າທີ່ວຽກງານຂອງຕົນ.